ກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຕາງໜ້າຈາກກະຊວງຍຸຕິທຳ ສສ ຫວຽດນາມ ພ້ອມດ້ວຍຄະນະ, ໃນໂອກາດທີ່ຄະນະດັ່ງກ່າວໄດ້ເຂົ້າມາຮ່ວມໄວ້ອາໄລ ແລະ ສະແດງຄວາມໂສກເສົ້າຕໍ່ການຈາກໄປຂອງອະດີດຮອງລັດຖະມົນຕີກະຊວງຍຸຕິທຳ. ໃນທ້າຍອາທິດຜ່ານມານີ້, ກະຊວງຍຸຕິທຳໄດ້ຕ້ອນຮັບການເຂົ້າຢ້ຽມຄຳນັບຕາງໜ້າຈາກກະຊວງຍຸຕິທຳ ສສ ຫວຽດນາມ, ເຊິ່ງນຳພາໂດຍທ່ານນາງ ງວຽນ ລິງ ຄາ ຮອງຫົວໜ້າກົມຮ່ວມມືສາກົນ ພ້ອມຄະນະ. ໃນໂອກາດນີ້, ຄະນະດັ່ງກ່າວໄດ້ເຂົ້າຮ່ວມໄວ້ອາໄລ ແລະ ສະແດງຄວາມໂສກເສົ້າຕໍ່ການຈາກໄປຂອງທ່ານ ບຸນທາ ຊົງເຢີທ້າວ ອະດີດຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງຍຸຕິທຳ. ຄະນະດັ່ງກ່າວໄດ້ເຂົ້າຢ້ຽມຄຳນັບທ່ານ ເກດສະໜາ ພົມມະຈັນ ຮອງລັດຖະມົນຕີກະຊວງຍຸຕິທຳ ເພື່ອລາຍງານຈຸດປະສົງການມາຢ້ຽມຢາມ ສປປ ລາວ ໃນຄັ້ງນີ້ຄື ເພື່ອຕົກລົງຮ່າງແຜນການຮ່ວມມືປີ 2025 ຂອງສອງກະຊວງຍຸຕິທຳລາວ-ຫວຽດນາມ, ການສຳຫຼວດໂຄງການສ້າງພື້ນຖານລະບົບເຕັກໂນໂລຊີຂໍ້ມູນຂ່າວສານຂອງກະຊວງຍຸຕິທຳລາວ, ສຳຫຼວດຄວາມຮຽກຮ້ອງຕ້ອງການຂອງກະຊວງຍຸຕິທຳລາວ ກ່ຽວກັບການພັດທະນາ ແລະ ການຮ່າງນິຕິກຳ, ການໂຄສະນາເຜີຍແຜ່ກົດໝາຍ ແລະ ວຽກງານຊ່ວຍເຫຼືອທາງດ້ານກົດໝາຍ ເພື່ອຮັບໃຊ້ເຂົ້າໃນການພັດທະນາ, ກໍ່ສ້າງໂຄງການຊ່ວຍໜູນຂອງລັດຖະບານຫວຽດນາມ ໃຫ້ແກ່ກະຊວງຍຸຕິທຳລາວ ເພື່ອຍົກສູງຄວາມອາດສາມາດຂອງພະນັກງານກະຊວງຍຸຕິທຳລາວ ໃນວຽກງານການພັດທະນາ ແລະ ການຫັນເປັນດິຈິຕອນໃນວຽກງານຍຸຕິທຳ ຕາມທີ່ໄດ້ຕົກລົງໄວ້ໃນຂໍ້ຕົກລົງວ່າດ້ວຍແຜນການຮ່ວມມືປະຈຳປີ 2025 ລະຫວ່າງລັດຖະບານລາວ ແລະ ລັດຖະບານ ສສ ຫວຽດນາມ ທີ່ໄດ້ລົງນາມໃນວັນທີ 9 ມັງກອນ 2025 ໃນກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືທະວີພາຄີ ລະຫວ່າງລັດຖະບານລາວ-ຫວຽດນາມ ຢູ່ ສປປ ລາວ ທີ່ຜ່ານມາ. ເພື່ອບັນລຸຈຸດປະສົງ, ຄະນະຜູ້ແທນຈາກກະຊວງຍຸຕິທຳ ສສ ຫວຽດນາມ ໄດ້ຈັດກອງປະຊຸມປຶກສາຫາລືຄວາມເປັນໄປໄດ້ ໃນການສ້າງໂຄງການຊ່ວຍໜູນຂອງລັດຖະບານຫວຽດນາມ ໃຫ້ແກ່ກະຊວງຍຸຕິທຳລາວ ແລະ ໄດ້ລົງຢ້ຽມຢາມບັນດາກົມວິຊາການກ່ຽວຂ້ອງ ເພື່ອເຫັນໄດ້ເຖິງບັນຫາຕົວຈິງ ກ່ຽວກັບລະບົບເທັກໂນໂລຊີຂໍ້ມູນຂ່າວສານຂອງກະຊວງຍຸຕິທຳລາວ, ການຮ່າງນິຕິກຳ, ການໂຄສະນາເຜີຍແຜ່ກົດໝາຍ ແລະ ວຽກງານຊ່ວຍເຫຼືອທາງດ້ານກົດໝາຍ ເພື່ອນຳໄປຄົ້ນຄວ້າ ແລະ ຂຽນໂຄງການຊ່ວຍໜູນການຫັນເປັນດິຈິຕອນໃນວຽກງານຍຸຕິທຳລາວ ໃຫ້ປາກົດຜົນເປັນຈິງໃນຕໍ່ໜ້າ ແລະ ເຮັດໃຫ້ການຮ່ວມມືລະຫວ່າງສອງລັດຖະບານລາວ-ຫວຽດນາມ, ເວົ້າລວມເວົ້າສະເພາະກໍຄືການຮ່ວມມືຂອງກະຊວງຍຸຕິທຳ ໃຫ້ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ.